ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບວັນບຸນປີໃໝ່ລາວ ພ.ສ. 2568 ມາໃນວັນທີ 10 ເມສາທີ່ຜ່ານມານີ້ ໄດ້ຈັດພິທີບາສີສູ່ຂວັນການນຳ ແລະ ຜູ້ອາວຸໂສບຳນານ ຢູ່ທີ່ຫ້ອງວ່າການປົກຄອງເມືອງທ່າພະບາດ, ໂດຍມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຜູ້ອາວຸໂສບຳນານ, ຫົວໜ້າຫ້ອງການ, ພະນັກງານລັດຖະກອນ, ນັກທຸລະກິດ, ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີໄດ້ມີການຕັກບາດ, ຢາດນ້ຳ, ຖວາຍສັງຄະທານແດ່ພະສົງເກົ້າອົງ. ຫຼັງຈາກນັ້ນຈຶ່ງໄດ້ມີການບາສີສູ່ຂວັນຫົດສົງ ພ້ອມທັງອວຍໄຊໃຫ້ພອນເຊິ່ງກັນແລະກັນ. ການຈັດງານນີ້ກໍເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາດລາວ ທີ່ເຄີຍມີມາແຕ່ບູຮານນະການຈົນມາເຖິງປັດຈຸບັນ. ອີກທັງຍັງເປັນການສົ່ງເສີມຄວາມສາມັກຄີຮັກແພງລະຫວ່າງພະນັກງານ ແລະ ພໍ່ແມ່ປະຊາຊົນ. ນອກຈາກນັ້ນ, ພາຍໃນງານຍັງໄດ້ມີການປະກວດຂັນໝາກເບັງຂອງພໍ່ແມ່ປະຊາຊົນພາຍໃນເມືອງທ່າພະບາດ ເພື່ອສົ່ງເສີມສີໄມ້ລາຍມື ແລະ ອະນຸລັກຮີດຄອງປະເພນີວັດທະນະທຳອັນດີງາມໄວ້ ໂດຍມີສອງປະເພດດັ່ງນີ້. ປະເພດຂັນໝາກເບັງຖືກຕ້ອງສອດຄ່ອງຕາມປະເພນີລາວ, ລາງວັນຊະນະເລີດໄດ້ແກ່ ຂັນໝາກເບັງບ້ານສາມັກຄີໄຊ ໄດ້ລາງວັນເງິນສົດ 2 ລ້ານກີບ ພ້ອມໃບຊົມເຊີຍ. ລາງວັນຮອງຊະນະເລີດໄດ້ແກ່ ຂັນໝາກເບັງບ້ານພະບາດໂພນຊັນ ຄຸ້ມພະບາດ ໄດ້ຮັບລາງວັນເງິນສົດ 1 ລ້ານກີບ ພ້ອມໃບຊົມເຊີຍ. ລາງວັນຊົມເຊີຍໄດ້ແກ່ ໝາກເບັງບ້ານປ່າໄລ່ ໄດ້ລາງວັນເງິນສົດ 300,000 ກີບ. ປະເພດຂັນໝາກເບັງງາມ ມີຄວາມຄິດສ້າງສັນ ແຕ່ບໍ່ຂັດກັບຮີດຄອງປະເພນີລາວ, ລາງວັນຊະນະເລີດໄດ້ແກ່ ຂັນໝາກເບັງບ້ານພະບາດໂພນຊັນ ຄຸ້ມທ່າໂພນຊັນ ໄດ້ລາງວັນເງິນສົດ 2 ລ້ານກີບ. ລາງວັນຮອງຊະນະເລີດໄດ້ແກ່ ຂັນໝາກເບັງບ້ານພະບາດໂພນຊັນ ຄຸ້ມນາເຂົ້າພະ ໄດ້ລາງວັນເງິນສົດ 1 ລ້ານກີບ. ລາງວັນຊົມເຊີຍໄດ້ແກ່ ໝາກເບັງບ້ານສາຍພາຍ ໄດ້ລາງວັນເງິນສົດ 300,000 ກີບ. ຫຼັງຈາກນັ້ນໄດ້ມີການສະເຫຼີມສະຫຼອງກິນເຂົ້າສາມັກຄີ ຟ້ອນລຳວົງລາວມ່ວນຊື່ນຕາມປະເພນີ.